ນຳກັນຊິໄດ້ຫຼືບໍ່ໄດ້. ເອົາເລີຍ ເດີ. ເອີນະ ໂອ້ຍ ເຮັດແຮງໆນະເອີຍ. ເອີ ໂອ້ຍ ໂອ້ ໂອ້ ໄປຈັບຫຍັງ ໄປຈັບ ເຈົ້າບໍ່ ຂໍໂຕບັກໃຫຍ່ ໄດ້ສອງໂຕ ໃຫຍ່ສຸດ ໃຫຍ່ກວ່າໝູ່ເລີຍນີ້. ເອີ ເຮັດເອງຕີເອງທຸກຄົນເອີຍ. ເອົາ ສະບາຍດີເບິດສູ່ຄູ່ສູ່ຄົນເນາະ. ມື້ນີ້ສາວເຂັມພາມາກິນປາຢູ່ໜອງທຸກຄົນເອີຍ ມາກິນປາຢູ່ໜອງເພິ່ນ. ຜູ້ບ່າວສຸກເພິ່ນກໍຕຽມແຫໄວ້ຢ່າງຄັກໄດ໋. ອັນນີ້ແຫຼະ ອັນໃຫ້ລາວວ່າ ບໍ່ ໄປນຳແຫເນາະ ກໍວ່າຢູ່ດອກ. ເອົາເບິ່ງ ເບິ່ງເຈົ້າຂອງ ໂອ້ຍ ວ່າເຂົາບໍ່ໄດ້ຕຶກເນາະ. ເຈົ້າບໍ່ໄດ້ຕຶກ ຂອງອ້ວນກໍຍັງໄຄດອກ. ພຸ້ນທຸກຄົນໄດ້ໄປກິນປາຢູ່ໜອງພຸ້ນທາງນະ. ມື້ນີ້ສາວເຂັມຊວນມາກິນປາເນາະ. ໂອ້ຍ ບ່າວສຸກເພິ່ນກໍຫາວແລ້ວແຫຼະນີ້. ປາບໍ່ໄດ້ປ່ອຍນະ ປາບໍ່ໄດ້ປ່ອຍຫວາ ປາທຳມະຊາດເນາະ. ນີ້ແລ້ວກໍຕຳບັກຫຸ່ງ ຫຸ່ງກໍມີ ກໍດີ ແຕ່ວ່າປາທຳມະຊາດກໍມັນໄດ໋ຍາມນີ້ເນາະ. ໂອ້ ປາຄໍ່ປາເຂັງ ເອີ ແຊບແຫຼະ. ໄປລອງຕຶກເບິ່ງນຳກັນທຸກຄົນເອີຍ ວ່າຊິມີບໍ່ປາ. ໂອ້ຍ ໝານຢູ່ບໍ່ເດ. ເອີ ໝານຄືຄົນຢູ່ບໍ່ເນາະ. ໂອ້ ບໍ່ຈັກແລ້ວນະ. ແຫ ມື້ນີ້ບ່າວສຸກເພິ່ນຊິເປັນຄົນຕຶກແຫເນາະ. ຕຶກນຳກັນນະ ເອີ ຕຶກນຳກັນບໍ່? ໂອ້ ບໍ່ໄດ້ຊິໄດ້ປາ ບໍ່ໄດ້ນຳກັນເດີທຸກຄົນເດີ. ນ້ອງບ່າວສຸກກັບສາວເຂັມບໍ່ໄດ້ຊິຕຶກໝານ. ພວກເພິ່ນຊິພາກັນລົງໜອງທຸກຄົນເອີຍມື້ນີ້. ໂອ້ ບ່າວສຸກເພິ່ນກໍຕຽມພ້ອມ. ນ້ຳກໍບໍ່ທັນເບິ່ງຊ້ຳ ຈັກສ່ຳໃດ. ເອີ ມົດແດງຈັບອີ່ໜ້ານີ້ ມັນເຕັມໝົດບາດ. ຊິເຂົ້າສົ່ງແລ້ວບັດນີ້. ເອີ ໄປ ໄປເບິ່ງນຳກັນທຸກຄົນເອີຍ ວ່ານ້ຳມັນຊິເລິກຊິຕື້ນສ່ຳໃດ ບ່າວສຸກຊິເອົາໄດ້ບໍ່ເນາະ. ໄປ ໂອ້ຍ ໄປເບິ່ງນ້ຳກ່ອນນະເອີຍ. ເອີ ມົດແດງກໍຫຼາຍແທ້ເນາະ. ຢູ່ເທິງກົກໄມ້ບໍ່ຢູ່. ເອີ ຢູ່ທີ່ດິນ. ໂອ້ ໂອ້ ພີ່ທຸກຄົນເອີຍ ໂອ້ ນ້ຳຄືບໍ່ຂຽວແທ້. ນ້ຳໜອງເພິ່ນຫັ້ນເດ້ ບ່ອນຢູ່ເຫຍື່ອຢູ່ເຫຍື່ອຢູ່ ຊິບໍ່ມີບໍ່ພຸ້ນນະ. ນ້ຳກໍ ນ້ຳກໍແຫ້ງ ຄືຊິ ຄືປາປ່ອຍນີ້ເນາະ ບ່ອນຢູ່ເຫຍື່ອຢູ່ເຫຍື່ອນີ້ເດ້ ຊິບໍ່ມີບໍ່ເນາະທຸກຄົນເອີຍ. ບ່ອນປາຊິວຈ້ະ. ເອີ ມາ ປາຊິວຍັງຊິບໍ່ໃຫຍ່ປານນີ້ຫະ. ບໍ່ແມ່ນດອກປາຊິວ ມັນຄືຊິມີຫຼາຍຢູ່. ເອົາສູ່ຂຶ້ນມາ ເຮັດເອົາໄວ້ເດີ. ປານ້ອຍດອກ ປານ້ອຍບໍ່ ປາຫຍັງກໍເອົາແຫຼະເນາະ. ໂອ້ ປານ້ອຍບໍ່ກິນ ຊິເອົາດີກວ່າດອກ. ຮະ ຊິເອົານັ້ນນະ ຊິເອົາ ເອົາໄດ້ໄດ໋ດຽວນີ້ເນາະ. ທ່ານຢາກລົງ ລົງເລີຍ. ປາອີສັງອັນນັ້ນນະ. ເອົ້າ ໃຜຊິຮູ້ເນາະ ປາຢູ່ນະ ຊິມາຖາມຂ້ອຍ. ເອົ້າ ຖາມຫຍັງລະ? ເອີ ໄມ້ມະຍຸມະຍະ. ເຈົ້າກໍຂຶ້ນ ເອີ ເຈົ້າກໍລົງ ແລ້ວກໍເອົາໄມ້ຂຶ້ນກ່ອນ ເພາະວ່າ ເອີ ອັນນີ້ແຫຼະ ມັນກິນ ກິນຫຍ້າກິນຊາ ໂອ້ຍ ເປັນໄປໄດ້ ຊິບໍ່ຊື້ມາໂລດ. ເອີ ໂອ້ ກໍແນວວ່າມັນກິນປາຢູ່ນອກ ເບິ່ງເລິກຂຶ້ນວ່າປາໃຫຍ່ປາດີ. ຈັກຕົວນີ້ຍັງທັນ ຈັກຊິຮູ້ບໍ່ແຫຼະວ່າປານ ຍັງທັນ. ເອີ ເອົາໄມ້ອອກກ່ອນ. ໂອ້ ຕຶກອອກມາດຽວພໍເລີຍນາງເອີຍ. ມານະແມ່ ລົງນະແມ່ ເອົາແລ້ວ. ໄປເດີເຈົ້າ ຢືນເບິ່ງ ໂອ້ຍ ໄປເດີເຈົ້າເດີ. ນີ້ແຫຼະ ມີແຕ່ຈັກເນາະ ມັນໜາວແນວນີ້ ໃຫ້ສັ່ງກັນລົງນ້ຳ ໂອ້ ໂອດເບິດ. ຫົດດອກ ເບິ່ງບ່າວສຸກ ຫຼືວ່າຫົດບໍ່? ໜາວໆຈັ່ງຊີ້ກໍຫົດເລີຍເນາະ. ມັນບໍ່ໄດ້ຫົດນັ້ນນະ ມັນຈະໄປຢູ່ໃສຊັ້ນ? ຢູ່ໃນນີ້ແຫຼະ. ແກະອອກເບິ່ງ ແກະອອກເບິ່ງຜູ້ໃດ. ໂອ້ຍ ແກະອອກເບິ່ງ. ໂອ້ຍ ອີ່ໜ້າຄົນນີ້ ເອົາຂຶ້ນມັນວິດບໍ່? ເອີ ເອົາຂຶ້ນມັນວິດນ້ຳເດ້ ເຮົາຈະຕຶກສະບາຍ. ນີ້ແຫຼະ ປາແຊບກໍບໍ່ວ່າດອກ. ປາເຂັງ ອັນນີ້ປາເຂັງ ໂອ້ຍ ໂອ້ຍ ປາເຂັງ ປາເຂັງໃຫຍ່ກໍໄຄດອກ. ຫອຍຈູບ ຫອຍຈູບ ໃສ່ຫອຍ ເອີ ຫອຍກໍມີເນາະ. ລົງຍ່າງໄປເບິ່ງ ເບິ່ງບໍ່ສຸກເລິກບໍ່? ໂອ້ ເລິກຈັ່ງນະເອີຍ ເລິກເຕີບບໍ່? ປາກໍຫຼາຍຢູ່ໄດ໋ ຜູ້ເບາະເຫຍື່ອໆຢູ່. ເອົາອັນບາດດຽວພໍເລີຍນະເອີຍ. ບໍ່? ເອີ ເຂັມຕຶກ ຫຼືວ່າຕຶກເອງ. ດີແຫຼະ. ເອົາໂລດນະ. ອີຫຍັງລະ? ໂອ້ ໄດ້ອີກລະ ປາເລັກນະເອີຍ. ມາ ເອົານະເອີຍ. ໂອ້ຍ ຜູ້ສັ່ນຮອດຜູ້. ເອີນະ ຍ່າງລົງໄປນັ້ນກໍໄດ້ເສີຍທຸກຄົນເລີຍ. ໄດ້ກໍໄດ້ປາເຂັງດອກລະ. ເອີຍ ນີ້ແຫຼະ ປີກມັນຈັກແຊບ. ປູ້ ທຸກຄົນເອີຍ ແຕ່ລະໂຕໜຶ່ງບໍ່ທັນລະຕຶກກໍມານລະ ມານລະບໍ່ສຸກນີ້. ດຽວໃຫ້ບ່າວສຸກເພິ່ນຮື້ໄມ້ອອກເບິດກ່ອນ ຂ້ອຍຊິລອງຕຶກເບິ່ງ ຊິເປັນຢູ່ບໍ່? ຄືຈອງມາເນາະ. ພໍໄດ້ກັງເບິ່ງ ບ່າວສຸກເອົາປາ. ໂອ້ ກັງເບິ່ງ. ເອົາ ນັ່ງເປັນກຳລັງໃຈໃຫ້. ເອີ ນັ່ງເປັນກຳລັງໃຈໃຫ້. ເວົ້າມ່ວນອີ່ຫຼີນະເອີຍ ນັ່ງເບິ່ງເພິ່ນເວົ້າ. ໄວ້ແດ່ຕິ. ໂອ້ ໃຈເຢັນນະ. ໂອ້ ໂອ້ ໂອ້. ເອົາມາເບິ່ງແຮ. ຊິເອົາ ຊິຕຶກແຫຼະ. ຕຶກແລ້ວ ກັນ ອັນນີ້ເອົາຂຶ້ນ. ໂອ້ຍ ຈະເປັນຂອງຮ້ອນເດ້. ກັນເອົາຂຶ້ນເອົາລົງເນາະ. ລະຮ້ອນລະ ລະຈົມ ລະຈະເຂົ້າຮົ່ມ. ມາເບິ່ງແຮ. ເຈົ້າກໍບໍ່ມາ. ກິນຢູ່ບໍ່ວະ? ເອົາ ເອົາ ສອງອັນບໍ່? ຊິລົງໄປນຳແຮແຫຼະນີ້. ເອົາໜຶ່ງ ບໍ່ ສອງອັນບໍ່? ໂອ້ ເຂົາຫວ່ານ ຖືກແລ້ວນະນາງເອີຍ. ເອີ ລອງເບິ່ງເບິ່ງ ຊິຖືກຫຼືບໍ່ຖືກ. ກໍບໍ່ໄດ້ເປັນຫວ່ານນັ້ນນະ. ລອງລຸ້ນນຳກັນ. ຮະ? ບໍ່ເປັນເຫັດນະ. ບໍ່ເປັນເຫັດ ແລ້ວ ເປັນຂອງອັນໃດ? ກໍເອົາຕົວນີ້ໄປໃສລະ? ບໍ່ອອກແຕ່ວາງຄາຊັ້ນບໍ່ຈັກ. ເອີ ເບິ່ງນະ ຖ້າເບິ່ງໂດນນະ. ລໍລຸ້ນນຳກັນ ແຕ່ປາຄໍ່ໃຫຍ່ໄຄຢູ່ດອກເນາະ. ບໍ່ໄດ້ມີເນາະ. ໂອ້ຍ ມັນບ່ອນຢູ່ເຍຍຢູ່ນີ້ ຊິບໍ່ໄດ້ເອົາໄວ້ຈັກໂຕໜຶ່ງ. ໂອ້ ໄດ້ແລ້ວນະເອີຍ. ເອົາໄວ້ໄວ້ແດ່ລະ. ເອົາບໍ່ໄດ້ເດີລະ. ໂອ້ ໄດ້ຢູ່ທຸກຄົນເອີຍ. ງົມບໍ່? ບໍ່ໄດ້ງົມນະເອີຍ. ຮະ? ບໍ່ໄດ້ງົມ. ແຫມ ຄືບໍ່ງົມເອົາ? ໂອ້ຍ ບໍ່ງົມກໍໄດ້ນະ. ແບບຫາເອົາແລ້ວເນາະ. ໂດຍ. ແຕກເບິດປາ. ຈັກໂຕເດ້. ເນາະ. ງົມກໍບໍ່ງົມ. ພີ່ບ່າວຊິມີ ໃຫ້ສາວເຂັມລົງໄປງົມຊ່ອຍ. ໂອ້ ປາປະໂຕ ປາໃຫຍ່ ປາໃຫຍ່ອີ່ຫຼີເວີຍພຸ້ນນະ. ໂອ້ ຊິເລິກອີ່ສັງ ບໍ່ພຽງຮອດແອວ. ໂອ້ຍ ເພິ່ນຫວ່ານກໍໄດ້ ໄດ້ກິນບໍ່? ເອີ ນັ້ນຄືຂີ້ຄ້ານນີ້ ມັນຄືຂີ້ຄ້ານ. ໂອ້ ຂີ້ຄ້ານນັ້ນແຫຼະ ໃຫ້ລົງໜອງຢູ່ເຊົ້ານັ້ນນີ້ ແຮຂາດ. ໂອ້ຍ ຖືກໄດ້ນະເອີຍ ບັດນີ້ ຖືກບໍ່? ຖືກຫຼືບໍ່ຖືກ? ໂອ້ຍ ບໍ່ໄດ້ພໍໂຕ. ຕຶກແນວໃດນະນີ້ນະ? ເມື່ອນັ້ນນະ. ທຸກຄົນເອີຍ ມັນບໍ່ໄດ້ໂວ້ຍ ປານີ້ ປາຂີ້ຜີ ປາເບາະນີ້ມັນຍັງບໍ່ໄດ້ ສອງເທື່ອບໍ່ໄດ້ພໍໂຕ. ແຮມັນອັນນັ້ນນະ. ແຮອີ່ຫຍັງ? ຊິໄປໂທດແຮອີກລະ. ແຮມັນບໍ່ດີ ເອົາຕົວໃໝ່. ຕະກ້ອງຫັ້ນນະ ຫວ່ານສະບູນະ. ຫວ່ານບໍ່ເປັນ ຈະໄດ້ສອນ ຈະໄດ້ສອນຂ້ອຍເດັ່ນຕິ ເຂົາເຮັດແນວໃດ? ໂອ້ຍ ຈັ່ງຊີ້ນະເອີຍ. ເອີ ມີຫຍັງອີກຊັ້ນ ຫວ່ານແຮ ຈັ່ງຊັ້ນເນາະ. ຫຼືວ່າກໍໃສ່ຫົວແມ່ນ. ແລ້ວກໍຈັ່ງຊີ້ນະເອີຍ. ໂອ້ ແນວນີ້ບັດນີ້. ໂອ້ ແນວນັ້ນເນາະ. ໂອ້ ຫວ່ານເອົາຜູ້ນັ້ນ ໄປເອົາ ກູກວດມາເບິ່ງເບິ່ງນ້ອງໂລດເດີ. ເອີ ໂອ້ຍ ອັນຖືກໂລດບັດນີ້ ໄປໂຮມກັນເບິດ. ສົມມຸດວ່າໝຸ່ນຄືໆອີ່ດອກ ບໍ່ແລ້ວໄປໂຮມກັນຢູ່. ເອີ ນະ ມອງແຮມັນບໍ່ດີນະເອີຍ. ໄປແມ່ ລົງໄປງົມນຳລາວເຈົ້າ. ເຈົ້າຫັ້ນແຫຼະລົງໄປ ນະ. ແຮມັນບໍ່ດີ. ເວົ້າ ແຮບໍ່ດີ ເລືອກໄປນຳຄົນຫວ່ານ. ແຮມັນບໍ່ດີແລ້ວ ມັນເປັນແນວນີ້ ມັນບໍ່ຖືກ. ລາວບໍ່ມ່ວນໂທດປີໂທດກອງຄືເພິ່ນວ່າອີ່ຫຼີເດີ. ມາລຸ້ນເບິ່ງຕອນທີສາມຊິໄດ້ບໍ່? ປາກໍຄືຈັ່ງເບາະຢູ່ແຍຢູ່ແຍຢູ່. ປານ້ອຍນະເອີຍ ຖືກແລ້ວນະ ບັດປາຄໍ່ມັນຕ່ຳແຮງ. ຖືກແລ້ວນະເອີຍ ບັດ ຜູ້ມັນເປັນ ມັນຫຼີໄປພຸ້ນເບິດເນາະ. ນະ ອັນນີ້ມາໃສ່ແມ່ນະ ປາຄໍ່ໃຫຍ່ເດ້. ໂອ້ຍ ຖ່າຍຢູ່ນີ້ ນີ້ ນີ້ ເອີ ຖ່າຍຢູ່ນີ້. ໂອ້ຍ ຕົວດຽວກັນແນ່ນະເອີຍ. ເອົາ ທຸກຄົນເອີຍ ຕອນນີ້ກໍມານັ່ງຖ້າຢູ່ຮົ່ມ ພີ່ນ້ອງ ບ່າວສຸກເພິ່ນຕຶກຢູ່ທາງນະ ມັນແດດຫຼາຍ ຕອນນີ້ກໍແດດທ່ຽງເພນແລ້ວເນາະ. ເພນ ຜູ້ອ້າຍແດດແຕ່ເບິ່ງນີ້ຕິ. ເອີ ກໍມັນແດດ ເພິ່ນຊວນມາກິນ ມາກິນຕອນເພນໂລດ. ແລະ ບ່າວສຸກເພິ່ນຕຶກຢູ່ທາງນະ ເຮົາມານັ່ງຖ້າເນາະ. ເພິ່ນຫາວຄືຫຍັງນີ້ແຫຼະ ເລື່ອງມາຫາສາວເຂັມນີ້. ເພິ່ນວ່າ ໄປ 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 ໄປບ່ອນນຳກັນ ເພິ່ນວ່າ ສາວເຂັມຊວນມາກິນປາຢູ່ໜອງ ເພິ່ນວ່າໄດ໋. ມາແລ້ວຂີ້ຄ້ານຢາກລົງເດ້ ເຫັນໄມ້ມັນໄຫຼ ຄ້ານຢາກລົງ. ເພິ່ນກໍຕຶກຜູ້ດຽວເພິ່ນທາງນະ ຈັກໜ້ອຍຈັ່ງຊິຍ່າງໄປເບິ່ງເພິ່ນອີກທຸກຄົນ. ຮະ? ໄດ້ປາຄໍ່? ເອີ ເອີ ໄດ້ຫຼາຍໆໂລດເດີ. ຕຶກ ໃຫ້ເພິ່ນຕຶກຜູ້ດຽວທາງນັ້ນ ມັນແດດຫຼາຍ. ໂອ້ໂຫ ແນວໃດມາອີ່ຫຼີເດ້. ນັ້ນ ໄດ້ປີ້ງ ໄດ້ປີ້ງກິນຕຳບັກຫຸ່ງເດີ. ບໍ່ນ້ອຍແລ້ວສ່ຳນີ້ ເອົາກໍບໍ່ໄດ້ບັດນີ້ ສ່ຳຂອງລາວເຂົາວ່າ. ໂອ້ຍ ທຸກຄົນເອີຍ ສ່ຳຂອງເຈົ້າຂອງເນາະ. ເອີ ສ່ຳນີ້ວ່າຈັກຂອງບ່າວສຸກເອີຍ ວ່າຈັກເປັນ ບໍ່ ສ່ຳນີ້ແຫຼະເນາະ. ໂອ້ຍ ທຸກຄົນ ເພິ່ນຫາຂອງມາຢ່າງຄັກ ໄດ້ໂຕໜຶ່ງແລ້ວ ຈັກໜ້ອຍຖ້າເບິ່ງອີກ ມັນແດດຫຼາຍແທ້. ນີ້ຢູ່ປ່າແດດແທ້ ໆ. ຖ້າວ່າງຸ້ມເອົາ ແບບເຮົາຕຶກແລ້ວເຮົາກໍງຸ້ມເອົາ ມັນຄືຊິໄດ້ຢູ່ເນາະ. ແບບວ່າຄັນຕຶກເຮົາຫ້າວຂຶ້ນໂລດ ມັນບໍ່ຢາກຢູ່ ແຮມັນອັນ ໄດ້ໂຕໜຶ່ງ ຖ້າໄປປີ້ງກິນກັບຕຳບັກຫຸ່ງ ເອົາຫຼາຍມັນຂາວ ປາສຸກກໍຫອມເນາະ. ເອີ ປາສຸກແລ້ວພັນຫອມໄດ໋. ເອີ ສ່ຳນີ້ບໍ່ຈັກຂອງບ່າວສຸກ ສ່ຳນີ້ບໍ່? ເຈົ້າບໍ່ທັນເຄີຍງຸ້ມບໍ່ຊະ? ບໍ່ເຄີຍດອກ ຂ້ອຍຖາມເຈົ້າຫັ້ນແຫຼະ ເຈົ້າເຄີຍບໍ່? ເຫັນເຈົ້າເຄີຍຫັ້ນເນາະ ແລ້ວກໍຖາມເຈົ້າ ສ່ຳນີ້ກໍຍັງວ່າ ສ່ຳນີ້. ເອີ ໂອ້ຍ ສະມາໂພດແທ້. ໂອ້ ໄດ້ແດດເບິດແລ້ວ ເບິ່ງຊິໄປຫາບ່າວສຸກອີກກ່ອນ. ເອົາໄປຈອບເບິ່ງຫັ້ນ. ເອີ ຈອບເບິ່ງນີ້ແຫຼະໂຕໜຶ່ງນະ ເພິ່ນເອີຍ ຈັ່ງໃດ ໄດ້ລະບໍ່? ໄດ້ລະບໍ່? ໂອ້ ກົດເອີຍ ລາວງຸ້ມໄດ້ເດີ ບັດນີ້ຜູ້ເຫັນຕະຄໍ. ຄັນຊິເອົາປາຄໍ ບໍ່? ໂອ້ຍ ໂຕສ່ຳນີ້ມື ນີ້ເດ້ທຸກຄົນເອີຍ ນີ້ ປາຄໍປາເຂັງ. ງຸ້ມມາ ງຸ້ມມາ ໄດ້ຫຼາຍປານໃດລະ? ໂອ້ຍ ບໍ່ໃຫ້ສາວເຂັມມາງຸ້ມຊ່ອຍບໍ່? ອອກແລ້ວນະເອີຍ. ເອົ້າ ອອກເບິດລະເພິ່ນວ່າ. ຮ້ອນໆ ຈັ່ງຊີ້ລົງອາບນ້ຳນີ້ກໍມ່ວນຢູ່ດອກເນາະ. ລາວບໍ່ລົງ ນາຍນະ. ບໍ່? ໂອ້ຍ ລາວຂີ້ຄ້ານລາວ ລາວຖ້າກິນຢ່າງດຽວເນາະ. ໂອ້ຍ ມື້ນີ້ບ່າວສຸກ ສົມວ່າລາວຊວນເຈົ້າມາລົງໜອງອີ່ຫຼີ. ຊວນເຮົາມາລົງ ແຕ່ມັນບໍ່ລົງ. ລາວເວົ້າບໍ່ຂອງເຈົ້າສ່ຳນີ້ ສ່ຳປາຄໍຫາແມ່ນບໍ່? ໂອ້ຍ ໄປເວົ້ານຳມັນ ບໍ່? ໃຫ້ຂ້ອຍຫັນນະເອີຍ ເຮົາ ຮະ? ດູຖູກເຮົາ ບໍ່? ລາວວ່າສ່ຳນັ້ນແຫຼະ ລາວວ່າ ບໍ່ໄດ້ໃຫຍ່ດອກ ລາວວ່າ. ໄປເວົ້ານຳມັນ. ແມ່ນຄວາມລາວ ໄປຢູ່ໃສລະນະ? ຮະ? ໄປຢູ່ໃສ? ຜູ້ໃດລະນັ່ງຖ້າຢູ່ທາງນະ? ໂອ້ຍ ອອກໝົດລະ. ປາຄໍບໍ່? ປາຄໍປາເຂັງນັ້ນນະ. ປາອີ່ໜ້ານີ້ມີແຕ່ປານ້ອຍໆ ໂອ້ ປາທຳມະຊາດເດ້ ລາວບໍ່ໄດ້ລ້ຽງ ບໍ່ໄດ້ເກືອມັນ. ເຈົ້າກໍບໍ່ມີບໍ່ໜອງປາເຈົ້າ? ຂອງມີນະເອີຍ. ປ່ອຍຄືກັນບໍ່ປາເຈົ້າກະ? ຫຼາຍມື້ໄປກິນປາເຈົ້າຕິ? ໂອ້ ໄປບໍ່? ຂີ້ຄ້ານນັ້ນນະ. ເອົ້າ ຍັງຊິຂີ້ຄ້ານ. ເຮົາຄົນມັນມານ. ໃສ່ອີ່ໜ້າ ເອີ້ນມາເບິ່ງນະ. ສາວເຂັມ ມາເບິ່ງບ່າວສຸກນີ້ ລາວໄດ້ປາຄໍອີກແລ້ວນີ້. ເອີ້ນມາເບິ່ງ ເຮັດຫຍັງໃນຮົ່ມມັນ. ໂອ້ຍ ປານນັ້ນໃຫ້ເຈົ້າມາກິນປາ ມາກິນປາ ມາກິນອີ່ສັງອັນນີ້. ຄິດວ່າບ່າວສຸກເອີ້ນນີ້ ມາພີ້ ບ່າວສຸກເອີ້ນ ເພິ່ນເອີ້ນ ມາເບິ່ງປາຄໍລາວນີ້ລາວວ່າ. ໄດ້ບໍ່? ກໍໄດ້ຫັ້ນແຫຼະ ມັນອອກ ປາຄໍໂຕບັກໃຫຍ່ມັນອອກ. ບໍ່? ເຮີ ເອີຍ ໄດ້ແຕ່ປາເລັກ. ຫັ້ນເດ ໄດ້ອີກແລ້ວທຸກຄົນເອີຍ ໂຕໜຶ່ງ. ເອົາມາພີ້ ແຕ່ວ່າ ເອີ ເອົາມາພີ້ຕິລະ. ເອົາໂລດນະເອີຍ. ໂອ້ຍ ຫັ້ນເດ ນີ້ ນີ້ ໄດ້ອີກແລ້ວໂຕໜຶ່ງທຸກຄົນເອີຍ ສອງໂຕລະ. ໂອ້ຍ ສອງໂຕລະ. ເຈົ້າຊິໃຫ້ຂ້ອຍລົງໄປງຸ້ມນຳ? ເອີ ມາລົງງຸ້ມນຳກັນຕົວະ. ໂອ້ ຂ້ອຍຊິງຸ້ມໃນສົງເຈົ້າຫັ້ນແຫຼະ. ເອີ ມານຳແມ່ນະ. ຊິງຸ້ມໃນສົງບໍ່ ແລ້ວກໍ ໄດ້ເລື່ອງນະ. ເອີ ມາງຸ້ມນຳແມ່ນະ. ອໍ ມັນຫົດເບິດລະ. ໂອ້ ມັນຫົດ ມັນດີແລ້ວ. ເອີ ມັນຫົດນະນາງເອີຍ ມັນຫົດເບິດແລ້ວ. ແມ່ນບໍ່ຈັກຫະ. ໂອ້ຍ ໜາວນະເອີຍ ໜາວ ໄປງຸ້ມມາ ໜາວແຮງຫົດຄັກແລ້ວເນາະ. ເອີ ເອີຍ ໄດ້ນັ້ນນະເອີຍ. ເອີ ມາ ອີ່ມບໍ່ລະ? ອີ່ມ ອີ່ມບໍ່ລະນີ້? ມັນລົງ ອອກໝົດແລ້ວບໍ່ຈັກ. ລໍລຸ້ນເບິ່ງນຳກັນທຸກຄົນເອີຍ. ຂໍ 30 ໂຕ ຍິກປະ ຍິກປະນີ້ ຍິກປາບໍ່ເອົາ. ເອີ ຍິກປາໄວ້ ແລ້ວກໍຫາເອົາຂຶ້ນມາ ອັນນີ້ລະ. ໃສ ອັນຍິກປາ ຍິກປາເຈົ້າ. ໂອ້ຍ ອັນນີ້ເດ້ ເດ້ ເດ້ ໂອ້ຍ ຜູ້ມັນເດັດໄປພຸ້ນລະທຸກຄົນ. ອັນນີ້ເດ້ ອັນນີ້ ໂອ້ຍ ຫຼາຍເຕີບເນາະ. ເອີ ອັນນີ້ທຸກຄົນເອີຍ ປາໂທ້ ມືກໍເຈັບບາດນີ້. ມັນປັກມືເຮົານະ. ປັກອີ່ຫຼີບໍ່? ປາດຸກປັກ. ອັນນີ້ ອັນນີ້ຫຼາຍໂຕເຕີບຢູ່ເດີທຸກຄົນເອີຍ. ເຮ ກໍເດີຍບາດນີ້ ມາ ມາ ເອົານ້ຳມາຫົດເບິ່ງ. ເອົາ ເອົາ ປາກໄປນຳນະ. ຫຼາຍເຕີບທຸກຄົນເອີຍ. ປາຫຍັງ? ໂອ້ຍ ປາເຂັງ. ມາດີລະ. ເອົາໄວ້ເບິ່ງພຸ້ນຖັງ. ໂອ້ ຄືວ່າຊິຫົວເຂົ່ານະ ຄືວ່ານັ່ງໜຽວບໍ່ໜຽວ. ນີ້ທຸກຄົນ ໜຽວປານໃດວະ. ໄດ້ຫຼາຍໂຕເຕີບເດີ ຂີ້ຕົມມັນປົກໄວ້ນີ້ ນີ້. ໂອ້ ປົດມືໄດ້ນະເອີຍ. ປົດມືບໍ່? ລະຍະມືລະເປື້ອນ ເດ້ ຈັບສອງນິ້ວ ລະຍະມືລະເປື້ອນດອກ ລະບໍ່ຈັກລົງ. ເອີ ລະຍະມືລະເປື້ອນ. ໂອ້ ໃຫຍ່ເວີຍ. ເອີ ໃຫຍ່. ໃສ່ເດ້ປາດຸກ ໂອ້. ເອີ ປາເຂັງ ປາເຂັງ ປາເຂັງກໍຍັງປັກ. ໂອ້ຍ ປາເຂັງປັກກໍປວດຄືກັນເດີ. ພະຍາມັນສູ້ອັນນັ້ນຊື່ ວ່າສຸກຕິ ມານລະ ປາດຸກປັກມືລະ. ມີປາດຸກຕົວລະນີ້. ເອີ ມັນຈັກເບິ່ງຕົວນີ້ປາດຸກ. ໂອ້ຍ ນີ້ ແລ້ວໂຕນັ້ນປາຄໍເຮົາ ເຂົາຂ້າໝົດ ຕາຍໝົດ. ເອີ ແມ່ນຄວາມລາວ. ຕາຍເບິດແລ້ວ ແມ່ນຄວາມລາວດີເນາະ. ເອົາອີກບໍ່? ໂອ້ ເອົາອີກແລ້ວ. ເອີ ນີ້ ລະເຮັດ ປາດຸກປັກເຮົາ ລະເຮັດໄດ້ຫຼາຍໆແລ້ວ. ເອົາ ປາຂາວບໍ່ ປາຫຍັງກໍເອົາ ຍັງນ້ອຍໆອີກເນາະ. ໂອ້ ກິນເນາະ. ໂອ້ ເດ້ ປານີ້ ມີຫຼາຍໂຕໄຄຢູ່. ໂອ້ຍ ຕົ້ມຊື່ຂ້ອຍນະ. ໂອ້ຍ ໂທດເອີຍ ເປື້ອນ ເຮົາລົງຈົນປຽກໝົດ. ເອີ ຢາກເປື້ອນ ຖ້າກິນ ຍັງວ່າຖ້າກິນ. ອັນນີ້ຫັ້ນ ໂອ້ ກິນປາອີ່ຫຼີອັນນີ້. ໂອ້ຍ ແນ່ນອນນີ້ ອີກບາດໜຶ່ງ ອີກສອງບາດກໍເຕັມ ຫຼາຍໂຕເຕີບ ເຕັມຖັງ ເພາະວ່າ ເອີ ເອົາອີກບາດໜຶ່ງ. ໃຊ່ເລີຍນະ. ໂອ້ຍ ໃຫຍ່ເວີຍ ປາເຂັງ. ທຸກຄົນເອີຍ ບາດສຸດທ້າຍບາດນີ້ ສາວເຂັມລາວຊິລົງໄປງົມນຳບ່າວສຸກບາດນີ້ ນີ້ ເພິ່ນ ສູດຊິງົມປາກໍໄດ້. ເອີ ສູດຊິງົມປາພຸ້ນ. ໂອ້ຍ ປາຄໍຕົວນີ້. ເອີ ຫັ້ນເດ້ ໄປ ບາດນີ້ລົງໄປງົມ ໄດ້ຫຼືບໍ່ໄດ້? ເອີ ທຸກຄົນເອີຍ ລໍລຸ້ນນຳກັນ ຄືຊິໄດ້ຫຼາຍຢູ່ດອກ ສາວເຂັມລາວຊິລົງ. ລະຢ້ານປຽກນະເອີຍ. ລະຢ້ານປຽກເນາະ. ໂອ້ຍ ໂອ້ ທຸກຄົນເອີຍ ສາວເຂັມລົງໄປງົມຊ່ອຍບ່າວສຸກ ເດ້ໆໆ ເພິ່ນກໍຢ້ານປຽກ. ເອົາ ຢ່າພານະ ເອົາຕົວນີ້ກ່ອນ. ຫວຍວ່າໄວ້ໃດ ມັນຊິໄປ ປາຫຍັງ? ປາຄໍ ຫັ້ນ. ໂອ້ຍ ປາຄໍກໍເອົາບໍ່ເປັນ. ຫວຍເອົາບໍ່ເປັນນະ. ນີ້ ໄດ້ປາເຂັງໃໝ່ລະ ປາເຂັງຫຼາຍເນາະ. ອໍ ງົມປາຄໍກັນໃສ່ນະ. ນີ້ໆໆ ໃສ່ ນີ້ ໆ ໂອ້ ປາຄໍນ້ອຍ. ໂອ້ ແຮ ໄດ້ບໍ່ລະ? ອີຫຍັງນີ້ ໂອ້ຍ ຮະ ມາຈັບອັນນັ້ນໝູ່ ປາຄໍມະນຸດ. ໂອ້ ໄປຈັບຫຍັງ? ໄປຈັບ ເອົາບໍ່? ໂອ້ ເປັນຮ້ອຍນະ ໂອ້ ມາຈັບອັນນັ້ນເຮົາ. ເອີ ປາຄໍໂຫດວ່າ. ເອີ ໂອ້ຍ ທຸກຄົນເອີຍ ບ່າວສຸກ ບ່າວສຸກຖືສາວເຂັມຕົວະແລ້ວຈັ່ງຊີ້. ໂອ້ ລົງກົ້ນ ລົງກົ້ນອີກ. ເອີ ນະ ເພິ່ນກໍປາຄໍ ປາຄໍ ປາຄໍນ້ອຍ ຫຼືປາຄໍໃຫຍ່ໝ່ອງໜຶ່ງນີ້? ປາຄໍນ້ອຍ ປາຄໍນ້ອຍ. ໂອ້ ອີຫຍັງນີ້ ໂອ້ ໄປ ຈັບປາໂລເລໆ ໂອ້. ຫະ ລະເຂີນຈ້ະ. ເອີ ຖືຂອງດີ ຈັບສອງຄົນຍັງໄຄດອກ ອັນນີ້ຢູ່ຫຼາຍຄົນ. ນະ ຂ້ອຍຊິເມືອກ່ອນເດີຊັ້ນເດີ. ເຈົ້າ ໂອ້ ບໍ່ຈັກຫຼາຍ ໃຫ້ເຈົ້າຢູ່ງົມສອງຄົນເຈົ້າ. ເອົາດິ ເອີ ທຸກຄົນເອີຍ ແໜ ໄປຊ້ຳ ລົງໄປງົມປານຳກັນ ກໍໄປງົມຖືຂອງດີຊ້ຳເນາະ. ຈັກຫຼາຍ ເອີ ເບິດໃຈລະບ່າວສຸກ. ເປັນຈັ່ງໃດ ມັນບໍ່ຫົດຈູ່ບໍ່? ບໍ່ໄດ້ຫົດ ລາວວ່າມັນຫົດ ລາວວ່າ. ເນາະ ມັນໜາວເດ້ນີ້ ທຸກຄົນເອີຍ. ໄດ້ຈັກໂຕລະ? ໄດ້ຫຼາຍໂຕເຕີບລະ. ບາດຊິຊ້ຳ ພາໄປງົມຂອງດີຊ້ຳເນາະ. ບໍ່ຈັກຫຼາຍ ນາຍນີ້ງົມປາ ງົມໄປງົມມາບໍ່ຈັບ. ໂອ້ ສາວເຂັມໄດ້ກຳລີກຳໄລເລັກໆນ້ອຍໆ. ປາກັບປາໃຫຍ່ໄຄເນາະ. ປາກັບປານ້ອຍໆນີ້ ປາກະຫົດຊ້ຳ. ໂອ້ ດຽວເອົານະ ໃຫ້ເວົ້າແຮງຍາວ. ໂອ້ຍ ໂອ້ຍ ວ່າກິນປາມື້ນີ້ກັນຄັກຂະໜາດທຸກຄົນເອີຍ. ປາກໍໄດ້ຫຼາຍເຕີບແລ້ວເນາະ. ບ່າວສຸກເພິ່ນກໍໜາວແລ້ວ ພໍແລ້ວທຸກຄົນເອີຍ ຊ່ຳນີ້ຄືຊິອີ່ມແລ້ວແຫຼະ. ເພາະຈັ່ງນັ້ນລາວຊິຍ່ຽວບໍ່ອອກ. ຈັ່ງໃດເຈົ້າລົງໄປງົມອີກ ຈັກໜ້ອຍຊິເອົາອີກແລ້ວຫະ. ໂອ້ຍ ງົມບໍ່ດີອັນໃດ ດຶງເພິ່ນລົງນ້ຳເລີຍ. ບໍ່ ໂອ້ຍ ເອີ ບໍ່ໄດ້ຢາກປຽກເດ້ ບໍ່ມີເຄື່ອງປ່ຽນ ຄ້ານເມືອ. ຈັກລະ ຄັກອີ່ຫຼີທຸກຄົນເອີຍ. ທຸກຄົນເອີຍ ຊິມາລອງຕຶກແຫນຳບ່າວສຸກ ບັດນີ້ເພິ່ນຕຶກຈັ່ງໃດ ຈັ່ງຊີ້ບໍ່ບ່າວສຸກ? ເອີ ຈັ່ງຊີ້ເນາະ ໄດ້ບໍ່ຊ່ຳນີ້? ໂອ້ ໄດ້ແລ້ວນະເອີຍ ຈັບຈັ່ງຊີ້ນະເອີຍ. ຈັ່ງໃດບັດນີ້? ເອົາແຂນຈັ່ງຊີ້ ແຂນຈັ່ງຊີ້. ເອີ ແລ້ວກະ ໂອ້ ຈັບຈັ່ງຊີ້ນຳບໍ່? ເອີ ຈັບເຂົ້າໄປນະເອີຍ. ໂອ້ ຈັ່ງຊີ້. ເອີ ບໍ່ ຈັ່ງຊັ້ນນະ. ເອີ ແລ້ວຂ້ອຍຊິຈັບນີ້ ນີ້ ນີ້. ເອີ ລອງເບິ່ງນະພຸ້ນ. ທຸກຄົນເອີຍ ມາລອງລຸນຳກັນ ຊິໄດ້ຫຼືບໍ່ໄດ້. ເອົາເລີຍ ຈະວຸ້ນເດີ. ເອີນະ ໂອ້ຍ ເຮັດແຮງໆນະເອີຍ. ໄປເອົາ. ໄດ້ບໍ່? ໂອ້ ໄດ້ຢູ່ດອກ. ໄດ້ເສີຍທຸກຄົນເອີຍ ໄປລຸ້ນນຳກັນວ່າຊິໄດ້ຈັກໂຕນີ້. ໂອ້ ຍ ໝຸນໂອເຄຢູ່ບໍ່ເຈົ້າວ່າ? ເອີ ໄດ້ຢູ່ເນາະ. ໄດ້ຢູ່ແລ້ວນະເອີຍ. ໂອ້ ແຮງອີ່ຫຼີເນາະເຈົ້າເນາະ. ບໍ່ ເອີ ແນ່ເນາະ. ຕອນກາງກຶກ. ໂອ້ຍ ຫາວເດ້. ບໍ່ງົມບໍ່? ບໍ່ງົມບໍ່ ບ່າວສຸກ? ບໍ່ມີປານະເອີຍ. ເອົ້າ ຖືກບໍ່ຖືກ? ເອົ້າ. ສາວເຂັມເພິ່ນກຳລັງພານໝາກຫຸ່ງນີ້ ປາເພິ່ນກໍຂົ້ວຮຽບຮ້ອຍລະ. ໄດ້ກໍຫຼາຍເຕີບຢູ່ທຸກຄົນເອີຍ ແຕ່ວ່າປີ້ງກິນສ່ຳນີ້ພໍ ກິນສາມຄົນເຮົາ. ກໍຖືເຂົ້າຖືນ້ຳມາກິນພ້ອມຢ່າງຄັກ. ຕຽມພ້ອມ ມື້ນີ້ມາກິນຢູ່ໄຮ່ຢູ່ນາ. ມັນບໍ່ໄດ້ປະບໍ່ໄດ້ຖິ້ມອີ່ຫຼີ. ເອີ ຫົວແນວມັກເນາະ ກິນກັບຕຳບັກຫຸ່ງປີ້ງປາເຂົ້າກັນແຫຼະ ທຸກຄົນເອີຍ. ຈັກໜ່ອຍໄຟເປັນຖ່ານໃຫ້ບ່າວສຸກເພິ່ນໄປປີ້ງ. ກະປາໃນໜອງເພິ່ນກໍຫຼາຍເຕີບຢູ່ ແຕ່ວ່າບ່າວສຸກເພິ່ນໜາວ. ໂອ້ຍ ຄາງສັ່ນບັບໆໆ ເພິ່ນວ່າ. ໂອ້ຍ ໜາວແລ້ວ ລົງຜູ້ດຽວບໍ່ລົງນຳ ນັ່ງຢູ່ເທິງ. ໂອ້ຍ ສາວເຂັມກໍລົງໄປງົມນຳເທື່ອດຽວກໍພໍຂອງດີຊ້ຳ. ເອີ ຖືກກົນລວງສາວເຂັມ ບ່າວສຸກເສຍປຽບມື້ນີ້ເນາະທຸກຄົນເອີຍ. ລົມກໍວອຍໆ ໂອ້ ສະເພາະບ່າວສຸກລະໜາວທຸກຄົນເອີຍ. ເຮັດແນວໃດລະແນວນັ້ນນະ? ເອົາຖ່ານມັນນະເອີຍ. ແຖວດີໆຕິ. ເອົາແຊບໆ ນົວໆ ເດີ. ຕອນນີ້ກຳລັງປີ້ງປາທຸກຄົນເອີຍ. ປາກໍໄດ້ບໍ່ຫຼາຍປານໃດເນາະ. ມັນໜາວນະເອີຍ ປາຫຼາຍຢູ່ປາເຂັງ. ເອີ ມັນໜາວ. ຫິວເຂົ້າແລ້ວ. ຫິວເຂົ້າ ເບິ່ງຖ້າລາວຕຳໝາກຫຸ່ງ ບໍ່ໄດ້ແລ້ວ ຕຳຜູ້ດຽວລາວ. ເວົ້າວ່າບໍ່ແລ້ວ. ຂ້ອຍເຮັດບໍ່ໄດ້ເປັນນີ້ນະ. ບໍ່ມີຜັກເນາະ. ບໍ່ມີ ຜັກກິນກັບ. ມື້ນີ້ເພິ່ນເອີ້ນປີ້ງປາ. ສຸກເປັນຄົນ ລາວເອີ້ນໂລດ ຈັດການ ລາວຕຳຜູ້ດຽວລາວ. ບັນຍາກາດຢູ່ທົ່ງໄຮ່ທົ່ງນາ ຢູ່ແຄມພູທຸກຄົນເອີຍ. ມາ ປາບໍ່ໄດ້ປ່ອຍ ໝູ່ມາກິນປາ. ກະດີຕົວະ ຍັງມີປາໃຫ້ກິນຢູ່. ເພື່ອຊິໄດ້ມີແຕ່ປານ້ອຍໆນະເອີຍ. ມາ ເວົ້າຈັ່ງໃດລາວຊິຫາຍເຈົ້າອີກ. ໂອ້ຍ ລົມມັນກໍໜາວ. ຈົ່ມຫຼາຍເດີລາວວ່າ. ເອົາ ພິກເບິ່ງ ມັນໄໝ້ແລ້ວນະ. ຫັ້ນເດ. ໂອ້ຍ ພໍດີນະເອີຍ ເລືອກເອົາຫຸຍເລີຍ. ຊິເບິ່ງສາວເຂັມກ່ອນ ເປັນຈັ່ງໃດ ແຊບຈິບໍ່ ສາວເຂັມເຮັດນີ້? ເຄື່ອງຄົບ. ອີ່ຫຍັງບໍ່ຄົບ? ບໍ່ມີກະທຽມ. ນ້ຳກໍຂາດ ລ້າງຫຍັງກໍບໍ່ໄດ້ລ້າງ. ນ້ຳກໍຂາດ ຄົນກໍຂາດນ້ຳອີກ. ແລ້ວ ມາ ບ່າວສຸກ ມາຈັດໃຫ້ລາວແດ່ ສາວເຂັມວ່າລາວຂາດນ້ຳເຫິງເດນີ້. ຈະເປັນນ້ຳອີ່ຫຍັງ? ນ້ຳອີ່ສັງ ກໍນ້ຳເຈົ້າຫັ້ນແຫຼະ. ໂອ້ຍ ແມ່ນບໍ່? ມານະເອີຍ. ຮະ? ນ້ຳບໍ່ໄດ້ເອົາມາ. ນ້ຳບໍ່ໄດ້ເອົາມາ. ໂອ້ຍ ຫຼືວ່າຕິດໂຕຕະຫຼອດ ບໍ່ແມ່ນເນາະ? ບໍ່ໄດ້ເອົາມາ ຢູ່ເຮືອນ. ເອີ ລາວເອົາໄວ້ນຳເມຍລາວ. ເອົາໄວ້ນຳເມຍລາວ. ແຕ່ພັດເຢັນນະເອີຍ. ຕາໜ່າຍ ຕາມ່ວນເນາະ. ປີ້ງປາກັບຕຳບັກຫຸ່ງ ຕຳບັກຫຸ່ງກໍບໍ່ມີຜັກແກ້ມອີ່ຫຍັງເລີຍຈັກຢ່າງ. ໂອ້ຍ ບໍ່ໄດ້ກຽມອີ່ສັງ ອັນນີ້ນະ ອັນນີ້ຮະ. ຊວນໝູ່ມາກິນຊື່ໆບໍ່? ໂອ້ ມື້ນີ້ນັ່ງກາງເດ້ທຸກຄົນເອີຍ. ອັນນີ້ແຫຼະ ນັ່ງໃກ້ບ່າວສຸກ ຂໍໂຕບັກໃຫຍ່ ທຸກຄົນເອີຍ. ເອີ ໄດ້ສອງໂຕ ໃຫຍ່ສຸດ ໃຫຍ່ກວ່າໝູ່ເລີຍນີ້. ເອີ ຢ່າໂຊຫຼາຍ ຈັ່ງໃດຊິບໍ່ໄດ້ກິນ. ສ່ຳນີ້ລະຂອງບ່າວສຸກ. ແຕ່ວ່າໄປໂລນເລີຍ. ໂອ້ ຂ້ອຍຂໍໂຕ ມາເດີ ມາເດີ ທຸກຄົນເດີ ໃຫຍ່ກວ່າໝູ່ເດ້. ເອົາມາກິນເຂົ້ານຳກັນເດີ ມື້ນີ້ກິນເຂົ້າຢູ່ທົ່ງນາມື້ນີ້. ຊີມໆ ໂຕນີ້ອີ່ຫຍັງໂຕນີ້? ບໍ່ໄດ້ໃສ່ເກືອບໍ່? ບໍ່ໄດ້ໃສ່ເກືອ. ລອງຊີມຕຳບັກຫຸ່ງ ສາວເຂັມຕຳ. ມາເດີ ມາເດີ. ມັນເປັນແນວໃດຕຳບັກຫຸ່ງ? ແຊບບໍ່? ຕຳເອງ ຕຳເອງບໍ່ແຊບເອງ ໃຄດອກເນາະ. ຄຳໝູ່ຕິວ່າບໍ່ແຊບນີ້ ຫວຍຫາຍເລີຍເນາະ. ມັນຕຳຢູ່ນະ ອັນບໍ່ແຊບ. ຕຳໃສ່ມັນແຊບ ຕຳເນື້ອ. ກິນຢູ່ໄຮ່ຢູ່ນາ ແຕ່ວ່າແຊບ ບັນຍາກາດຢູ່ໄຮ່ຢູ່ນາ. ປີ້ງປາແຊບເນາະ. ໃຜເປັນຄົນເຮັດ? ບ່າວສຸກ. ປາໃຫຍ່ອັນນີ້ ບ່າວສຸກນີ້ຄືເພິ່ນໄດ້ກິນແລ້ວເພິ່ນບໍ່ຢາກຄ່ອຍປາກເລີຍ ບ່າວສຸກ. ກ້າກິນເນາະ ໃຜຊິເວົ້າ. ເຫັນບໍ່ ເຮົາເວົ້າລາວກໍບໍ່ດອກນຳເຮົາ. ໂອ້ ເຮົາຕັ້ງໃຈກິນນະ. ມິນຊີປະ. ບ່າວສຸກປີ້ງ ແບບແຊບແລ້ວ. ຢ່າມາຕິນະ ປາກະລົງ ລົງເອົາໃຫ້ກິນນະ. ຕີກໍບໍ່ໄດ້ ນ້ອງກໍລົງ ໃຫ້ກິນແລ້ວມາຕິເຮົາ. ກໍໄດ້ກຳໄລກຳໄລ ແຕ່ວ່າໄດ້ສາວເຂັມລົງໄປງົມຊ່ອຍ. ໂອ້ ອັນນັ້ນຫຼຸບທຶນນັ້ນນະ. ສາວເຂັມບໍ່ໄດ້ ສາວເຂັມໄດ້ກຳໄລ. ຫຼຸບອີ່ຫຍັງ ຂອງບໍ່ມີລາຄາ. ຂອງບໍ່ມີລາຄາ ແຕ່ວ່າທຳມະດາ. ເອົາ ທຸກຄົນເອີຍ ມາກິນປີ້ງປາຕຳບັກຫຸ່ງບາດນີ້ ຍຸບຄຳໃຫຍ່ໆແລ້ວເນາະ. ຄຳນ້ອຍໆກໍໄດ້ຕິ ບໍ່ລົມ. ຢາກເຂົ້າແຮງ. ໂອ້ ຕອນບັກຫຸ່ງເຂົາກໍໄດ້ເນາະ. ເຮັດເອງຕີເອງ ທຸກຄົນເອີຍ. ມາ ຕຳບັກຫຸ່ງ. ສຸດຍອດ ສຸດຍອດ ບັນຍາກາດທົ່ງໄຮ່ທົ່ງນາ. ໂອ້ ກິນຄົນທຸກຄົນຍາກ ເຂົ້າກໍບໍ່ໃສ່ກະຕິບ ເປັນໜ້າອັນນີ້ ໂອ້ຍ ທຸກຄົນເອີຍ. ເອົາ ທຸກຄົນເນາະ ບັດນີ້ກໍຊິຂໍອະນຸຍາດກິນເຂົ້າກ່ອນບັດນີ້ ມີແຕ່ວ່າພໍ້ກັນຄລິບໜ້າເນາະ.